ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກແລ້ວ. ມາມື້ນີ້ກໍມາພໍ້ກັນຢູ່ທີ່ຫ້ອງເກັບຂອງຄືເກົ່າເນາະພີ່ນ້ອງເນາະ. ຄືມື້ນີ້ຈະພາກັນອອກໄປຂົນເຂົ້າເນາະພີ່ນ້ອງເນາະ. ກ່ຽວເຂົ້າແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ ລະຫວ່າງນາສາວຕຸກ ແລ້ວກະນາເອື້ອຍເນາະພີ່ນ້ອງເນາະ. ຄືມື້ນີ້ຈະພາກັນໄປຂົນເຂົ້າມາໄວ້ຢູ່ທີ່ບ້ານ ຢູ່ທີ່ເຮືອນເນາະພີ່ນ້ອງເນາະ. ແລ້ວກະມື້ອື່ນເຊົ້າຈະເລີ່ມພາກັນປັ່ນເນາະພີ່ນ້ອງເນາະ. ແລ້ວພໍປັ່ນເສັດສິ້ນລຽບຮ້ອຍແລ້ວ ກໍຈະພາກັນໄປຢູ່ທີ່ນາເໜືອເນາະພີ່ນ້ອງເນາະ ໄປເບິ່ງເຂົ້າເບິ່ງນ້ຳວ່າພໍກ່ຽວຫຼືຍັງເນາະພີ່ນ້ອງເນາະ. ເພາະວ່າຍັງເຂົ້າຢູ່ສອງສາຍພັນ ຄືເຂົ້າຈ້າວ ແລ້ວກະເຂົ້າງັນເນາະພີ່ນ້ອງເນາະ. ຄືຈະແບບວ່າພາກັນເສັດສິ້ນຈາກການປັ່ນແລ້ວ ແລ້ວກະເຖິງຈະພາກັນໄດ້ເບິ່ງເຂົ້າ ແລ້ວກະມື້ຕໍ່ມາກະຈະໄດ້ວາງແຜນກັນຕໍ່ວ່າຈະໄປກ່ຽວຕໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະຈະມາເວົ້າເຖິງນ້ອງທິດາລາວສີວິໄລຄືເກົ່າຄືເດີມນັ້ນແຫຼະເນາະພີ່ນ້ອງເນາະ. ຄືມື້ຄືນນີ້ສາວຕຸກກະເລື່ອນຫາຂ່າວໆຂອງນ້ອງປົກກະຕິເນາະພີ່ນ້ອງເນາະ. ແລ້ວກະໄປເຫັນຄລິບທີ່ພໍ່ຄູໄດ້ພານ້ອງນະໄປທຳບຸນງານທອດກະຖິນຢູ່ທີ່ວັດປ່າພຸດທະມິງບໍ່ພີ່ນ້ອງ. ຖ້າຫາກວ່າສາວຕຸກເວົ້າຜິດ ສາວຕຸກກໍຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ເຊິ່ງການໄປຄັ້ງນີ້ທາງພໍ່ຄູເພິ່ນໄດ້ໄປແບບບໍ່ໄດ້ບອກໃຜເນາະພີ່ນ້ອງເນາະ ໄປແບບເຊີໄພຣສ໌ເນາະພີ່ນ້ອງເນາະ ເຊີໄພຣສ໌ທັງພໍ່ໆແມ່ໆ FC ເນາະພີ່ນ້ອງເນາະ. ເຊິ່ງໃນງານບຸນກະຖິນກະຄ່ອນຂ້າງມີຄົນຫຼາຍເນາະພີ່ນ້ອງເນາະ ມີທັງພໍ່ໆແມ່ໆ FC ເນາະພີ່ນ້ອງເນາະ ທີ່ຕື່ນເຕັ້ນ ແລ້ວກະໄດ້ມາໃຫ້ການຕ້ອນຮັບທາງພໍ່ຄູສີວິໄລ ແລ້ວກະທາງນ້ອງທິດາລາວ ແລ້ວກະທີມງານຂອງທຸກຄົນ ທັງນ້ອງໄອ ນ້ອງປາດຖະໜາເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ຄ່ອນຂ້າງໜ້າອົບອຸ່ນເນາະພີ່ນ້ອງເນາະ. ແລ້ວກະມີທັງພໍ່ໆແມ່ໆ FC ນະ ມາຕ້ອນຮັບທາງນ້ອງທິດາລາວ ແລ້ວກະໃຫ້ເຂົ້າໃຫ້ຂອງເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ໜ້າອົບອຸ່ນ ສາວຕຸກເຫັນແລ້ວສາວຕຸກດີໃຈ ແລ້ວກະປື້ມຕັນໃຈແທນນ້ອງທິດາລາວທີ່ມີພໍ່ໆແມ່ໆ FC ແຟນຄລັບນະ ຮັກນ້ອງຫຼາຍເຖິງຂະໜາດນີ້ເນາະພີ່ນ້ອງເນາະ. ສາວຕຸກເຫັນແລ້ວສາວຕຸກແບບວ່າດີໃຈເນາະພີ່ນ້ອງເນາະ ດີໃຈທີ່ນ້ອງນະມີ FC ແຟນຄລັບທີ່ຫຼາຍເຖິງຂະໜາດນີ້ເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມພາບບັນຍາກາດນີ້ໄປນຳກັນເລີຍເນາະພີ່ນ້ອງເນາະ. ມັນວ່າຈັ່ງໃດກໍ ວ່າຄືຍາຍລາວ ເປັນບຸນບໍ່ໄດ້ເບິ່ງຫຼານບາດ ເປັນບຸນ ເປັນບຸນວາສະໜາດີເດີ. ອັນນີ້ກໍງາມຄືຍາຍຄືກັນ. ໄດ້ກິນເຂົ້າຫຼາຍ. ຖືກໃຈຄືແມ່. ຄັບຜົມ. ນີ້ລະສາວລັກຄືເຈົ້າຊິໄດ້ບໍ່ ອັນນີ້ສາວລັກ ສາວແມ່ຄືງາມເດີ ຍາຍເຖົ້າມັກຢູ່ບໍ່ ຍາຍເຖົ້າມັກແມ່ນຫວາ ຍາຍເຖົ້າມັກ ແມ່ມັກຫຼານ ອີ່ຫຼ້າແມ່ກັບບ້ານກ່ອນເດີລູກ. ນີ້ພີ່ນ້ອງ ເປັນການຕ້ອນຮັບນ້ອງທິດາລາວດ້ວຍຄວາມອົບອຸ່ນ ແລ້ວກະຕື່ນເຕັ້ນດີໃຈທີ່ເຫັນເດັກນ້ອຍຄົນໜຶ່ງເນາະພີ່ນ້ອງເນາະ ທີ່ແບບວ່າ ເປັນເດັກທີ່ຄ່ອນຂ້າງລ່າເລີງເນາະພີ່ນ້ອງເນາະ ຊ່າງເວົ້າ ຊ່າງເຈລະຈາ ເວົ້າເກັ່ງ ພູດຈາເກັ່ງ ແລ້ວກະຮູ້ຈັກນອບນ້ອມຖ່ອມຕົນເນາະພີ່ນ້ອງເນາະ. ເຊິ່ງນ້ອງເອງກະໄດ້ຮັບການຊື່ນຊອບ ໄດ້ຮັບການຊື່ນຊົມຈາກທາງຜູ້ເຖົ້າຜູ້ແກ່ຢູ່ໃນງານເນາະພີ່ນ້ອງເນາະ. ທາງຜູ້ເຖົ້າຜູ້ແກ່ເພິ່ນກະຊົມນ້ອງວ່ານ້ອງເປັນຄົນທີ່ໜ້າຮັກ ຊ່າງເວົ້າ ຊ່າງເຈລະຈາ ເປັນຄົນທີ່ເວົ້າເກັ່ງເນາະພີ່ນ້ອງເນາະ ເປັນຄົນທີ່ເວົ້າເກັ່ງ ແລ້ວກະເວົ້າແບບວ່າເປັນຕາຮັກເປັນຕາແພງເນາະພີ່ນ້ອງເນາະ. ແລ້ວທາງຜູ້ເຖົ້າເພິ່ນກະໄດ້ຖາມເຖິງພໍ່ເຖິງແມ່ວ່າຊັ້ນ ວ່າເປັນລູກໃຜ ເປັນພໍ່ເປັນໃຜ ແມ່ເປັນໃຜເນາະພີ່ນ້ອງເນາະ ຄືເວົ້າເກັ່ງແທ້ ຄືເປັນຕາຮັກແທ້ເນາະພີ່ນ້ອງເນາະ. ເຊິ່ງທາງຜູ້ເຖົ້າເພິ່ນກະໄດ້ຂໍກອດນ້ອງ ໄດ້ກອດນ້ອງ ຢາກກອດນ້ອງດົນໆເນາະພີ່ນ້ອງເນາະ. ແລະທາງຜູ້ເຖົ້າຜູ້ແກ່ເພິ່ນກະແບບວ່າຮັກ ແລ້ວກະເອັນດູໃນຕົວນ້ອງເນາະພີ່ນ້ອງເນາະ. ເຊິ່ງເພິ່ນກະໄດ້ເວົ້າອອກມາວ່າ ຊາດໜ້ານະ ມາເປັນຄົນໃນຄອບຄົວຂອງແມ່ໄດ້ບໍ່ ໜ້າຈະເປັນປະມານນີ້ເນາະພີ່ນ້ອງເນາະ. ເພິ່ນໄດ້ສະແດງຄວາມຮັກທີ່ມີຕໍ່ເດັກນ້ອຍລາວຄົນນີ້ເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວ ສາວຕຸກດີໃຈ ແລ້ວກະດີໃຈ ແລ້ວກະແບບວ່າ ຊຶ້ງໃນນ້ຳໃຈຂອງພໍ່ໆແມ່ໆ FC ທີ່ມີຕໍ່ເດັກນ້ອຍລາວຄົນນີ້ເນາະພີ່ນ້ອງເນາະ. ເຊິ່ງຄວາມຮັກຈາກຜູ້ເຖົ້າ ຄວາມຮັກຈາກຜູ້ສູງອາຍຸນີ້ເປັນຄວາມຮັກທີ່ບໍລິສຸດເນາະພີ່ນ້ອງເນາະ. ເຊິ່ງເພິ່ນເຫັນເດັກນ້ອຍຄົນໃດທີ່ເປັນຕາຮັກເປັນຕາແພງ ເພິ່ນຈະສະແດງຄວາມຮັກຂອງເພິ່ນນະອອກມາ ແລ້ວກະເວົ້າ ແລ້ວກະແບບວ່າຍ້ອງ ແລ້ວກະຊື່ນຊົມໃນຕົວຂອງເດັກນ້ອຍຄົນນັ້ນທີ່ເພິ່ນຮັກ ທີ່ເພິ່ນເອັນດູເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າ ຄວາມຮັກນີ້ ຄວາມຮູ້ສຶກນີ້ ອອກມາຈາກຫົວໃຈຂອງເພິ່ນແນ່ນອນເນາະພີ່ນ້ອງເນາະ. ເພາະວ່າສາວຕຸກເຊື່ອໄດ້ເລີຍວ່າ ຄົນທີ່ເພິ່ນມີອາຍຸ ຄົນທີ່ເພິ່ນ ຫຼືຄົນເຖົ້າຄົນແກ່ທີ່ເພິ່ນນະໄດ້ຮັກເດັກນ້ອຍຄົນໃດແລ້ວ ສະແດງວ່າເດັກນ້ອຍຄົນນັ້ນນະມີຄວາມຮັກ ມີຄວາມເປັນຕາຮັກ ມີຄວາມເປັນຕາໜ້າເອັນດູເນາະພີ່ນ້ອງເນາະ. ໂດຍສະເພາະນ້ອງທິດາລາວ ສີວິໄລເນາະພີ່ນ້ອງເນາະ. ເຊິ່ງສາວຕຸກສຳຜັດໄດ້ວ່ານ້ອງເປັນເດັກນ້ອຍທີ່ໄຮ້ດຽງສາ ເປັນເດັກນ້ອຍທີ່ແບບວ່າ ເປັນເດັກນ້ອຍທີ່ເປັນຕາຮັກເປັນຕາແພງເນາະພີ່ນ້ອງເນາະ. ຄືນ້ອງນະໄດ້ໃຈຂອງຄົນໄທໄປທົ່ວປະເທດຢ່າງແນ່ນອນເນາະພີ່ນ້ອງເນາະ. ແລະທາງຄົນໄທທົ່ວປະເທດກະໃຫ້ໃຈນ້ອງ ແລ້ວກະຮັກນ້ອງດ້ວຍຫົວໃຈທີ່ບໍລິສຸດຢ່າງແນ່ນອນເນາະພີ່ນ້ອງເນາະ. ຄືເດັກນ້ອຍລາວຄົນນີ້ ຄືທາງຜູ້ເຖົ້າຜູ້ແກ່ເພິ່ນໄດ້ເວົ້າວ່າ ເດັກນ້ອຍລາວຄົນນີ້ແຫຼະ ເດັກນ້ອຍຄົນນີ້ແຫຼະທີ່ຈະເປັນເສົາຫຼັກໃຫ້ກັບພວກເຈົ້າເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ແບບນັ້ນເນາະພີ່ນ້ອງເນາະ. ຄືນ້ອງເອງກະເປັນເດັກນ້ອຍທີ່ເກັ່ງ ແລ້ວກະມີຄວາມສາມາດເນາະພີ່ນ້ອງເນາະ. ຄືມື້ນີ້ວັນທີ 3 ເນາະພີ່ນ້ອງເນາະ ສາວຕຸກນະ ມື້ວານນີ້ສາວຕຸກໄດ້ເອົາຄລິບຂອງນ້ອງລົງເນາະພີ່ນ້ອງເນາະ ແລະມີທາງພີ່ FC ໄດ້ເມັ້ນມາວ່າວັນທີ 3 ນ້ອງຈະໄດ້ມາຂຶ້ນເວທີຢູ່ທີ່ສະຫວັນນະເຂດເນາະພີ່ນ້ອງເນາະ. ນັ້ນກໍຄືມື້ນີ້ນັ້ນເອງເນາະພີ່ນ້ອງເນາະ. ເຮົາກໍມາຄອຍເບິ່ງ ແລ້ວກໍມາຄອຍໃຫ້ກຳລັງໃຈນ້ອງ ມາຄອຍຕິດຕາມນ້ອງ ມາຄອຍເບິ່ງຜົນງານນ້ອງທິດາລາວໄປນຳກັນເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າ ຄັ້ງນີ້ນ້ອງກໍຈະໂຊຄວາມສາມາດຂອງນ້ອງອອກມາຢ່າງເຕັມທີ່ຄືເກົ່າຄືເດີມເນາະພີ່ນ້ອງເນາະ. ເຮົາມາຄອຍໃຫ້ກຳລັງໃຈເດັກນ້ອຍລາວຄົນນີ້ໄປນຳກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ, ສະຫວັດດີຄ່ະ.